ເພື່ອປະຕິບັດຕາມຄຳສັ່ງຂອງກະຊວງປ້ອງກັນຄວາມສະຫງົບ ເລກທີ 02/ປກສ ລົງວັນທີ 21 ມັງກອນ 2026 ວ່າດ້ວຍການເພີ່ມທະວີປ້ອງກັນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ໃຫ້ມີຄວາມສະຫງົບ ແລະ ປອດໄພ. ພັນໂທ ບຸນມີ ຫຼວງບັນດິດ ຮອງຫົວໜ້າກົມຕຳຫຼວດຈະລາຈອນ ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ຜູ້ຊີ້ນຳການຈັດລະບຽບ ແລະ ປ້ອງກັນເປີດທາງ ໃຫ້ສຳພາດຕໍ່ສື່ມວນຊົນປ້ອງກັນຄວາມສະຫງົບໃນວັນທີ 17 ກຸມພາ 2026 ນີ້ວ່າ ເພື່ອປະຕິບັດຕາມຄຳສັ່ງຂອງກະຊວງປ້ອງກັນຄວາມສະຫງົບ ເລກທີ 02/ປກສ ລົງວັນທີ 21 ມັງກອນ 2026 ວ່າດ້ວຍການເພີ່ມທະວີປ້ອງກັນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ວັນທີ 22 ກຸມພາ 2026. ສະນັ້ນ, ເພື່ອອຳນວຍຄວາມສະດວກໃຫ້ແກ່ການປ່ອນບັດເລືອກຕັ້ງຄັ້ງນີ້, ກົມຕຳຫຼວດຈະລາຈອນຈຶ່ງໄດ້ກະກຽມຄວາມພ້ອມທາງດ້ານຕ່າງໆ ເຊັ່ນ ຈະນຳໃຊ້ກຳລັງຈຳນວນ 80 ກວ່າສະຫາຍ ແລະ ພາຫະນະຮັບໃຊ້ຈຳນວນໜຶ່ງ ປະຈຳຢູ່ 22 ໜ່ວຍເລືອກຕັ້ງຕາມບັນດາບ້ານ ພາຍໃນຫ້າຕົວເມືອງໃນນະຄອນຫຼວງວຽງຈັນ. ກົມຈະລາຈອນຮັບຜິດຊອບ ເລີ່ມແຕ່ວັນທີ 19 ຫາ 23 ກຸມພາ 2026 ຖືວ່າປັດຈຸບັນເຮົາມີຄວາມພ້ອມ 100 ສ່ວນ 100. ນອກນີ້ໄດ້ສົມທົບກັບພະແນກຈະລາຈອນນະຄອນຫຼວງວຽງຈັນ ແລະ ບັນດາແຂວງ ເພື່ອອຳນວຍຄວາມສະດວກຕາມສາຍທາງ, ທາງເຂົ້າອອກ, ສະຖານທີ່, ໜ່ວຍປ່ອນບັດ, ປະຈຳການຄອຍຮີດ 24 ຊົ່ວໂມງ ເພື່ອແນໃສ່ໃຫ້ຮັບປະກັນຄວາມສະດວກປອດໄພຕາມຄາດໝາຍທີ່ກ່າວມາຂ້າງເທິງນັ້ນ. ສະນັ້ນ, ໃນໂອກາດນີ້ ຕາງໜ້າໃຫ້ກຳລັງຕຳຫຼວດຈະລາຈອນ ຮຽກຮ້ອງມາຍັງປະຊາຊົນບັນດາເຜົ່າໃນຂອບເຂດທົ່ວປະເທດ ກໍຄືຊາວນະຄອນຫຼວງວຽງຈັນ, ໂດຍສະເພາະແມ່ນຜູ້ຂັບຂີ່ໃຫ້ປະຕິບັດຕາມກົດຈະລາຈອນ ແລະ ການສັນຍານຈັດສັນຂອງເຈົ້າໜ້າທີ່ຢ່າງເຂັ້ມງວດ ເພື່ອຄວາມເປັນລະບຽບຮຽບຮ້ອຍ. ອີງໃສ່ແຜນແມ່ບົດໃນການປ້ອງກັນວັນສະເຫຼີມສະຫຼອງວັນສຳຄັນຕ່າງໆຂອງຊາດ ປະຈຳປີ 2025-26 ສະບັບເລກທີ 50/ປກສ ລົງວັນທີ 31 ກໍລະກົດ ປີ 2025 ນີ້ ແລ້ວກະໂດຍປະຕິບັດຕາມຄຳສັ່ງຂອງກະຊວງປ້ອງກັນຄວາມສະຫງົບ ສະບັບເລກທີ 02/ປກສ ລົງວັນທີ 21 ມັງກອນ 2026 ວ່າດ້ວຍການເພີ່ມທະວີປ້ອງກັນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ເຊິ່ງຈະໄດ້ຈັດຕັ້ງໃນວັນທີ 22 ກຸມພາ 2026 ນີ້ ແລ້ວກະອີງໃສ່ທິດຊີ້ນຳຂອງຄະນະນຳກົມໃຫຍ່ຕຳຫຼວດ ເພື່ອເຮັດໃຫ້ສຳເລັດຕາມສີ່ຄາດໝາຍຂອງຄຳສັ່ງແນະນຳເລກທີ 02 ໂດຍສະເພາະຄາດໝາຍທີ 3 ນຳພາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ມີຄວາມສະຫງົບປອດໄພ ກໍຄືເພື່ອອຳນວຍຄວາມສະດວກໃຫ້ແກ່ການປ່ອນບັດເລືອກຕັ້ງໃນຄັ້ງນີ້, ກົມຕຳຫຼວດຈະລາຈອນຈຶ່ງໄດ້ກະກຽມຄວາມພ້ອມໃນດ້ານຕ່າງໆ ເປັນຕົ້ນແມ່ນທາງດ້ານພາຫະນະຮັບໃຊ້ ແລ້ວກະກຳລັງເນາະ ໃນການລົງປ້ອງກັນຄັ້ງນີ້ນີ້ ເຊິ່ງຄາດວ່າເຮົາຈະໄດ້ໃຊ້ກຳລັງ 80 ກວ່າສະຫາຍເນາະ ຈະໄດ້ລົງຮັບໃຊ້ໃນການປ່ອນບັດເລືອກຕັ້ງ ເຊິ່ງຈະໄດ້ຮັບຜິດຊອບຢູ່ທັງເບິດ 22 ໜ່ວຍ ຕາມບັນດາບ້ານພາຍໃນຫ້າຕົວເມືອງໃນນະຄອນຫຼວງວຽງຈັນ. ເຊິ່ງກົມຕຳຫຼວດຈະລາຈອນພວກເຮົາຈະໄດ້ເລີ່ມບັນຈຸກຳລັງ ຖືວ່າລົງຈັດຕັ້ງໃນການປ້ອງກັນນີ້ ເລີ່ມວັນທີ 19 ຫາ 23 ກຸມພາ 2026 ນີ້. ຖືວ່າປັດຈຸບັນນີ້ພວກເຮົາມີຄວາມພ້ອມໃນດ້ານຕ່າງໆ ຖືວ່າ 100 ເປີເຊັນເນາະ. ນອກນີ້ ກໍໄດ້ປະສານສົມທົບກັບພະແນກຈະລາຈອນນະຄອນຫຼວງວຽງຈັນເນາະ ແລະ ບັນດາແຂວງ ເພື່ອອຳນວຍຄວາມສະດວກຕາມສາຍທາງ ສະຖານທີ່ເຂົ້າອອກໃນການປ່ອນບັດເລືອກຕັ້ງນັ້ນ ປະຈຳການຄອຍເຫດຕະຫຼອດ 24 ຊົ່ວໂມງ ແລະ ອື່ນໆ ແນໃສ່ຮັບປະກັນຄວາມປອດໄພ ແລະ ກໍຄືປະຕິບັດຕາມຄາດໝາຍທີ່ໄດ້ກ່າວມາຂ້າງເທິງນັ້ນ ຖືວ່າສີ່ຄາດໝາຍເນາະ. ກະສະນັ້ນ ໃນໂອກາດນີ້ ຕາງໜ້າໃຫ້ກຳລັງຕຳຫຼວດຈະລາຈອນ ຂໍຮຽກຮ້ອງມາຍັງພໍ່ແມ່ພີ່ນ້ອງປະຊາຊົນບັນດາເຜົ່າໃນຂອບເຂດທົ່ວປະເທດ ກໍຄືຊາວນະຄອນຫຼວງວຽງຈັນ ໂດຍສະເພາະຜູ້ໃຊ້ລົດໃຊ້ຖະໜົນ ໃຫ້ປະຕິບັດກົດຈະລາຈອນຢ່າງເຂັ້ມງວດ, ປະຕິບັດຕາມການຈັດສັນການສັນຍານຂອງເຈົ້າໜ້າທີ່ຢ່າງເຂັ້ມງວດຫັ້ນແຫຼະ ເພື່ອຄວາມເປັນລະບຽບຮຽບຮ້ອຍ. ເຊິ່ງໄລຍະຜ່ານມາກໍຖືວ່າໄດ້ຮັບການຮ່ວມມືເປັນຢ່າງດີຈາກພໍ່ແມ່ພີ່ນ້ອງປະຊາຊົນເນາະ. ເພື່ອຫຼີກລ່ຽງໃນການແອອັດດັ່ງກ່າວ, ຖ້າມີເງື່ອນໄຂສະດວກ ກໍແມ່ນໃຫ້ນຳໃຊ້ຍານພາຫະນະ ຫຼືວ່າ ເປັນລົດຈັກ ລົດໃຫຍ່ຕາມຄວາມເໝາະສົມເນາະ. ຖ້າວ່າຢູ່ໃກ້ຄຽງຫັ້ນ ກໍຖືວ່າເຮົາຈະບໍ່ນຳໃຊ້ພາຫະນະ, ຖ້າວ່າມີຄວາມສະດວກຫັ້ນ ກໍຈະເປັນການຫຼຸດຜ່ອນຄວາມແອອັດໃນທ້ອງຖະໜົນນັ້ນເນາະ. ແລະ ອີກອັນໜຶ່ງ ໃນວັນທີ 22 ກຸມພາ 2026 ນີ້ ກໍຮຽກຮ້ອງໃຫ້ຜູ້ທີ່ມີສິດປ່ອນບັດເລືອກຕັ້ງທີ່ວ່າອາຍຸ 18 ປີຂຶ້ນໄປ ຈົ່ງພ້ອມພຽງກັນອອກມາໃຊ້ສິດປະຊາທິປະໄຕໃນຄັ້ງນີ້ ເພື່ອເລືອກເອົາຄົນທີ່ມີຄວາມຮູ້ຄວາມສາມາດເຂົ້າໃນສະພາ ເພື່ອສ້າງລັດດ້ວຍກົດໝາຍໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນຢ່າງແທ້ຈິງ, ປະກອບສ່ວນເຂົ້າໃນການສ້າງສາພັດທະນາປະເທດຊາດໃຫ້ມີຄວາມຈະເລີນກ້າວໜ້າຮຸ່ງເຮືອງສີວິໄລ. ຂໍຂອບໃຈ.